ກາບສະບາຍດີ ມື້ນີ້ມາພໍ້ກັບບ່າວພຸດຄືເກົ່າເດີພີ່ນ້ອງເດີ. ມື້ນີ້ບ່າວພຸດຊິມາຕໍ່ຈາກຄລິບມື້ວານນີ້ເນາະພີ່ນ້ອງເນາະ ທີ່ບ່າວພຸດໄດ້ເລົ່າເລື່ອງໃຫ້ພີ່ນ້ອງຟັງວານນີ້ວ່າເນາະ ມາຕໍ່ກັນເລີຍເນາະພີ່ນ້ອງເນາະ ມາຕໍ່ກັນມື້ວານນີ້ເນາະ. ພໍດີບ່າວພຸດຂີ່ລົດຈັກໄປຫາຜູ້ສາວເນາະ ມື້ນັ້ນເນາະ ມື້ຕອນເຊົ້າ ຫຼັງຈາກຫວ່າງຕອນແລງຕີກັນແລ້ວຮຽບຮ້ອຍເນາະ ຕອນເຊົ້າບ່າວພຸດກໍໂຫແຕກຢູ່ນີ້ເນາະ ຍັງເປັນແປ້ວຢູ່ເນາະ. ພໍດີມື້ເຊົ້າບ່າວພຸດໄປຫາຜູ້ສາວ ຂີ່ລົດຈັກອອກໄປຫາຜູ້ສາວ ຜູ້ສາວກໍເລີຍເອົາຮາກຢອກຮາກຢາມາຕິດມານັ້ນເນາະພີ່ນ້ອງເນາະ. ບາດນີ້ບ່າວພຸດກໍບໍ່ເມືອ ບາດນີ້ບ່າວພຸດບໍ່ເມືອເຮັດວຽກອີກ. ບ່າວພຸດຢູ່ໃນເຮືອນຜູ້ສາວປະມານ 5 ມື້ພີ່ນ້ອງເອີຍ ຂາດວຽກ 5 ມື້ ຂາດວຽກ 5 ມື້ ແລ້ວກະບ່າວພຸດຢູ່ໄດ້ປະມານມື້ໜຶ່ງສອງມື້ ພໍດີນັກເລງຜູ້ຕີບ່າວພຸດນະ ຕີກັນນະ ເພິ່ນມາຫາເນາະ ບາດນີ້ເນາະ ເພິ່ນມາຫາແລ້ວກະເພິ່ນມາຂໍໂທດຂໍອະໄພວ່າ ເຮັດແນວໃດ ນ້ອງກະຍອມຜິດຍອມແມ່ນແລ້ວວ່າ ໄປລັດຄົນຜິດລັດຄົນນັ້ນເລີຍແຫຼະ ຄິດວ່າເປັນຜູ້ອື່ນຜູ້ໄກ ເພິ່ນວ່າ ບົດສຸດທ້າຍພັດ ຂ້ອຍພັດໄປລົມແບບພີ່ນ້ອງ ລູກເອື້ອຍຂອງເພິ່ນຫັ້ນນະ ໝໍນັ້ນກໍໄດ້ ເພິ່ນກໍມາຂໍໂທດຕໍ່ໜ້າຜູ້ສາວບ່າວພຸດເນາະ ພີ່ນ້ອງເນາະ. ບ່າວພຸດວ່າ ບໍ່ເປັນຫຍັງດອກ ບໍ່ໄດ້ເອົາໂທດ ບໍ່ໄດ້ເອົາຫຍັງດອກ ບໍ່ໄດ້ເຈາະແຈ້ງຂໍ້ແຈ້ງຄວາມຫຍັງດອກ ບ່າວພຸດກໍໄດ້ ບໍ່ຢາກມີເລື່ອງ ບໍ່ຢາກເອົາເລື່ອງນະ ພີ່ນ້ອງເອີຍ. ບ່າວພຸດວ່າ ເທື່ອໜ້າເທື່ອໃນລະ ໃຫ້ຊຸມນ້ອງນະ ເບິ່ງໜ້າເບິ່ງຕາກ່ອນ ຖາມເຂົາກ່ອນ ກ່ອນຊິຕີກະ ບໍ່ແມ່ນວ່າຊິເຫັນເຂົາໄປຫຼິ້ນຜູ້ສາວບ້ານຊຸມເຈົ້າລະຊິຕີເອົາ ຕີເອົາ ມັນບໍ່ຖືກ. ແລ້ວເຂົາກໍຍອມຮັບຜິດ. ບາດນີ້ບ່າວພຸດບໍ່ເອົາໂທດເອົາຫຍັງ. ບາດນີ້ເຂົາພາໝູ່ພາຄູ່ເຂົາມາ ເຂົາມາຜູກແຂນບ່າວພຸດແລ້ວບາດນີ້ເນາະ. ບ່າວພຸດບໍ່ໄດ້ວ່າຫຍັງເນາະ ແຕ່ເຂົາຂ້າໄກ່ໂຕໜຶ່ງນັ້ນແຫຼະ ຂ້າໄກ່ແລ້ວກໍຜູກແຂນ ຊຸມເພິ່ນກໍສາມຄົນກໍມາຜູກແຂນບ່າວພຸດແລ້ວບາດນີ້. ຜູກແຂນກໍເວົ້າກັນໄປເວົ້າກັນມາ ກໍເພິ່ນຊື້ເຫຼົ້າຊື້ເບມາ ເວົ້າຈັ່ງຊັ້ນຈັ່ງຊີ້ ຂໍໂທດຂໍອະໄພ ຍອມຜິດຍອມແມ່ນ ຈັ່ງຊັ້ນຈັ່ງຊີ້ ທີ່ບໍ່ຮູ້ເຖິງການວ່າຂ້ອຍລົມພີ່ນ້ອງຢູ່ເພິ່ນເດ້. ຂ້ອຍກໍຍົກໂທດຂໍອະໄພໃຫ້ ບໍ່ເອົາເລື່ອງເອົາລາວເນາະ ພີ່ນ້ອງເນາະ. ບ່າວພຸດກໍບໍ່ມັກມີເລື່ອງນຳໃຜ ພີ່ນ້ອງເອີຍ. ຄັນຜູ້ໃດມາຫາເລື່ອງບ່າວພຸດກ່ອນກະ ບ່າວພຸດກະບໍ່ແມ່ນວ່າບໍ່ຕອບໂຕ້ດອກ ແຕ່ວ່າບ່າວພຸດກະສູ້ ສູ້ບໍ່ຖອຍຄືກັນແຫຼະ ພີ່ນ້ອງເອີຍ. ບ່າວພຸດກະບໍ່ແມ່ນນັກມວຍ ບໍ່ແມ່ນນັກຕີນັກຟັນມາແຕ່ເກົ່າດອກ ພີ່ນ້ອງເອີຍ ແຕ່ບ່າວພຸດປ້ອງກັນຕົວເອງແຫຼະ ພີ່ນ້ອງເອີຍ. ຖ້າວ່າເຮົາຍັງເປັນໝາໃຫ້ເຂົາໄລ່ຢູ່ ເຮົາກໍຕ້ອງເປັນໝາເລື້ອຍໆໄປ ພີ່ນ້ອງເອີຍ. ຖ້າວ່າເຮົາສູ້ນີ້ ສັກມື້ສັກວັນ ມັນຕ້ອງມີມື້ໜຶ່ງທີ່ເຮົາຈະເອົາຊະນະໄດ້ ພີ່ນ້ອງເອີຍ. ກໍຄືກັນກັບນັກມວຍແຫຼະ ພີ່ນ້ອງເອີຍ. ເຮົາໄປຊົກມື້ນີ້ ມັນບໍ່ຊະນະມື້ນີ້ ກໍຍັງມີມື້ໆຕໍ່ໆໄປອີກ. ເຮົາຕ້ອງຊ້ອມໃຫ້ໜັກກວ່າເກົ່າ ພີ່ນ້ອງເອີຍ. ຕ້ອງໝັ່ນພຽນ ພີ່ນ້ອງເອີຍ ໝັ່ນພຽນຊ້ອມ. ອັນນີ້ປຽບທຽບໃສ່ນັກມວຍເນາະ ພີ່ນ້ອງເນາະ. ກໍບ່າວພຸດເອງກໍບໍ່ໄດ້ຊ້ອມບໍ່ໄດ້ຫຍັງດອກ ກໍບໍ່ເຄີຍຕີໃຜດອກ ແຕ່ເກີດກໍບໍ່ເຄີຍເປັນນັກເລາະນັກເລງ ເປັນຄົນທຳມະດາແຫຼະ ພີ່ນ້ອງເອີຍ. ບ່າວພຸດກໍເປັນຄົນແບບນິ່ມໆຫັ້ນນະ ໃຜບໍ່ມາຫາເລື່ອງກ່ອນ ບ່າວພຸດບໍ່ມີດອກຊິໄປຫາເລື່ອງເຂົາກ່ອນ ພີ່ນ້ອງເອີຍ. ເບິ່ງແຕ່ໜ້າຕາກໍຮູ້ແລ້ວ ພີ່ນ້ອງເອີຍ. ເບິ່ງແຕ່ໜ້າຕາກໍຮູ້ແລ້ວ ບໍ່ແມ່ນໂຈນແທ້ໆ. ບາດນີ້ເຂົ້າຂໍ້ກັນແລ້ວ ຖືກຂໍ້ຖືກແຂ່ງກັນແລ້ວບາດນີ້ ກິນເຫຼົ້າກິນເບ ໂອ້ ມ່ວນຊື່ນ. ມື້ນັ້ນ ຊຸເພິ່ນກໍເອົາຕູ້ເອົາເທັບມາເປີດ ໂອ້ ໝົດເບຈັກລາງວ່າມື້ນັ້ນ ໝົດສອງລາງປາຍພີ່ນ້ອງເອີຍ. ເບກໍເບເຂົາແລ້ວຊື້ ບ່າວພຸດກໍບໍ່ໄດ້ຊື້ແລ້ວເນາະ. ຂ້າໄກ່ໂຕໜຶ່ງຕົ້ມສູ່ບ່າວພຸດກິນເນາະພີ່ນ້ອງເນາະ. ເຂົາມາຂໍໂທດຂໍອະໄພທີ່ລັດເຕາະລັດຕີບ່າວພຸດເນາະພີ່ນ້ອງເນາະ. ມື້ນັ້ນໝົດຄືນຈົນປະມານ 2 ໂມງເຊົ້າພີ່ນ້ອງເອີຍ 2 ໂມງເຊົ້າທີ່ລົມກັນແອ່ນກັນ ເວົ້າຕົກແຕກ ເວົ້າເຂົ້າໃຈກັນ 2 ໂມງ ແລ້ວກໍບ່າວພຸດກໍນອນຢູ່ໃນເຮືອນຜູ້ສາວເລີຍ ເຂົາປູບ່ອນນອນໃຫ້ ແລ້ວກໍບ່າວພຸດກໍນອນຢູ່ຫັ້ນເລີຍພີ່ນ້ອງເອີຍ. ນອນກໍ ຕອນເຊົ້າມາກໍ ບ່າວພຸດກໍເມືອແຕ່ເຊົ້າແລ້ວບາດນີ້ ເມືອໄປກໍຮອດໂຮງງານດິນບລັອກ ກໍບໍ່ໄດ້ເຮັດວຽກດອກ ບໍ່ໄດ້ເຮັດວຽກເຮັດງານດອກ ຍັງເຈັບຢູ່ ຍັງເຈັບບາດແຜຢູ່ ມັນຍັງເປັນແປ້ວ ເຫັນບໍ່ພີ່ນ້ອງ ເປັນແປ້ວຢູ່. ເມືອໄປບ່າວພຸດກໍນອນພັກຜ່ອນຢູ່ປະມານສອງມື້ ຖ້າໃຫ້ສຸຂະພາບແຂງແຮງຂຶ້ນມາຕື່ມອີກ. ເຈັບໝົດຕົນໂຕ ຖືກເຂົາຖີບ ຖືກເຂົານັ້ນ ເຈັບໝົດແຖວຕົນໂຕ. ບ່າວພຸດກໍໄດ້ພັກຜ່ອນກ່ອນຈັກສອງມື້ພີ່ນ້ອງເອີຍ. ບາດນີ້ແຂງແຮງມາແລ້ວບາດນີ້ ແຂງແຮງມາກໍເຮັດ ບ່າວພຸດກໍເຮັດວຽກຕໍ່ ຢຽບດິນບລັອກຂາຍຕໍ່ພີ່ນ້ອງເນາະ ຢຽບດິນບລັອກໃຫ້ຫົວໜ້າແລ້ວໄປຂາຍແລ້ວຕອນນັ້ນ ວັນໜຶ່ງ 50,000 ກີບພີ່ນ້ອງເອີຍ. ໜັກເດ້ ສອງຄົນເຮັດ ສາມຄົນເຮັດມັນກະເບົາໆແດ່ ສອງຄົນເຮັດພັດ ຜູ້ໜຶ່ງມີແຕ່ຢຽບ ຜູ້ໜຶ່ງມີແຕ່ຕັກຊາຍເຂົ້າໂມ້ເນາະ ຕັກຊາຍເຂົ້າໂມ້ ແລ້ວກະເອົາດິນບລັອກໄປຕາກນຳພີ່ນ້ອງເນາະ. ພໍດີເຮັດໄປເຮັດໄປ ຮອດເດືອນທີ 8 ແລ້ວພີ່ນ້ອງ ຮອດເດືອນທີ 8 ແລ້ວກະ ບາດນີ້ ເຂົາເກັບຄົນຢູ່ບໍລິສັດທາງບ້ານບ່າວພຸດນີ້ແຫຼະ ທາງບ້ານບ່າວພຸດນີ້ແຫຼະ ບໍລິສັດ ບໍລິສັດນັ້ນເຂົາເກັບຄົນລະ ເຂົາເກັບຄົນເຮັດທາງນີ້ແຫຼະພີ່ນ້ອງເອີຍ ເຮັດທາງເລກ 9 ເຮັດທາງປູຢາງນີ້ແຫຼະ. ບ່າວພຸດຊິບໍ່ເອີ່ຍຊື່ບໍລິສັດນະພີ່ນ້ອງເນາະ ບ່າວພຸດບອກໃຫ້ຟັງແຄ່ວ່າບໍລິສັດທີ່ບ່າວພຸດເຂົ້າໄປເຮັດນະພີ່ນ້ອງເນາະ. ມື້ນັ້ນບ່າວພຸດມາແຕ່ພະລານ ປະມານ 2 ຊົ່ວໂມງນະພີ່ນ້ອງເອີຍ ເຂົາໂທມາທາງບ້ານວ່າ ເຂົາໃຫ້ເຂົ້າໄປສະໝັກວຽກຢູ່ບໍລິສັດນີ້ໄດ໋. ບ່າວພຸດກະບໍ່ໄດ້ເວົ້າຫຼາຍເລື່ອງຫຼາຍລາວແຫຼະ ບໍ່ໄດ້ກຽມເຄື່ອງກຽມຂອງແຫຼະ ເຄື່ອງຂອງກະຍັງເອົາລົງນຳຫຼັງ. ບາດນີ້ສະໝັກແລ້ວ ແລ້ວກະມາສະໝັກ ແລ້ວກະຂຽນໃບຟອກໃບຟອມແລ້ວລຽບຮ້ອຍ ແລ້ວກະບ່າວພຸດກະກັບຂຶ້ນໄປເຮັດວຽກບ່ອນເກົ່າຄືເກົ່າ. ເຮັດໄດ້ປະມານ 15 ມື້ນີ້ແຫຼະບາດນີ້ ເຮັດໄດ້ຮອດ 15 ມື້ແລ້ວບາດນີ້ ເຂົາໂທມາບາດນີ້ ຄົນທາງບ້ານໂທມາ ໂທມາວ່າ ເຂົາຕິດຕໍ່ມາແລ້ວໄດ໋ ວຽກຢູ່ບໍລິສັດໂຄຖາງນີ້ວ່າ ມາເຮັດວຽກທາງນີ້ເດີ ມາບໍ່ ຫຼືບໍ່ມາ? ຄັນບໍ່ມາແລ້ວເຂົາເອົາຄົນໃໝ່ ເຂົາວ່າ. ບ່າວພຸດກະຖາມກ່ອນແຫຼະ ບ່າວພຸດກະຍັງບໍ່ທັນຕັດສິນໃຈແຫຼະ. ສົມມຸດວ່າມື້ອື່ນຕອນເຊົ້າເນາະ ມື້ອື່ນຕອນເຊົ້າ ເຂົາເວົ້າວ່າຕອນແລງມື້ນີ້ເນາະ ເຂົາໂທມາບອກ ຄົນທາງບ້ານໂທມາບອກບ່າວພຸດວ່າ ຢ່າມາລະມາເດີ ຕັດສິນໃຈເດີວ່າຊິເຮັດວຽກຢູ່ຫັ້ນຕໍ່ບໍ່ ຫຼືວ່າມາເຂົ້າສະໝັກບໍລິສັດໂຄຖາງນີ້. ບ່າວພຸດກະຕັດສິນໃຈນອນຄຶດເຫິງເຕີບ ໄປບໍ່ ບໍ່ໄປບໍ່? ຄັນຊິໄປກະຍັງຄິດຮອດຜູ້ຊາຍຜູ້ສາວຢູ່ ຄິດຮອດຜູ້ຊາຍຜູ້ສາວ ຊິໄປກະຍາກໃຈໜຶ່ງ ສອງໃຈ ຈັກຄິດແນວໃດ ໃນໃຈກະສັບສົນ. ສັບສົນລະວົນບາດນີ້ ໄປບອກຜູ້ສາວບາດນີ້ ຂີ່ລົດນະ ໄປບອກຜູ້ສາວ ໄປຕອນແລງນະ ຕ່າງໄປຫຼິ້ນແລ້ວລະ ໄປແລ້ວກະລົມກັນ ແອ່ນກັນ ຢູ່ນຳກັນ ກິນສົ້ມກິນເໝັ້ງ ກິນເໝັ້ງມະຂາມເດ້ ແຕ່ເກົ່າຍາມມະຂາມເນາະ ກິນສົ້ມກິນເໝັ້ງແລ້ວ ແລ້ວກໍເວົ້າກ່ຽວໄປກ່ຽວມາ ບ່າວພຸດກໍຄ່ອຍບອກເທື່ອລະໜ້ອຍວ່າ ມື້ອື່ນຊິບໍ່ໄດ້ເຮັດວຽກໄດ້ບ່ອນນີ້ໄດ໋ ຂ້ອຍຊິຍ້າຍໄປເຮັດວຽກ ຂ້ອຍຊິອອກແລ້ວ ແຕ່ຢຽດອີກບອກ ຂ້ອຍຊິໄປເຮັດວຽກອັນຂົວທາງພຸ້ນ ຄົນທາງບ້ານໂທມາໃຫ້ໄປເຮັດວຽກຢູ່ພຸ້ນວ່າ ແລເບິ່ງໜ້າຜູ້ສາວກໍເສົ້າແລ້ວທາງນັ້ນ ບໍ່ຈັກທັງຈະໄຫ້ຈະຮ້ອງແຫຼະ ເພິ່ນກໍບາດນີ້ ບໍ່ປາກບໍ່ອອກຫຍັງ ເວົ້າແນວໃດກໍອຶໆອະໆແຫຼະ ບ່າວພຸດກໍເລີຍເອົາໃຈເພິ່ນອີກ ຂີ້ໂຕະເພິ່ນ ໂອ້ຍ ເຂົາເວົ້າຫຍອກຈັ່ງຊັ້ນຈັ່ງຊີ້ແລ້ວບາດນີ້ ຂີ້ໂຕະເພິ່ນເດ້ ຢ້ານເພິ່ນງອນແງນເດ້ ຢ້ານເພິ່ນຮ້ອງເພິ່ນໄຫ້ເດ້. ໂອ້ຍ ບ່າວພຸດກັບຜູ້ສາວໃນຊ່ວງນັ້ນນີ້ ເລື່ອງມັກຮັກກັນນີ້ ໂອ້ຍ ບ່າວພຸດກໍບໍ່ເຄີຍລົມຜູ້ສາວຈັກຄົນນະ ແຕ່ເກີດເນາະ ຫາກໍລົມຜູ້ສາວອາຍຸ 45 ປີເນາະ ພີ່ນ້ອງເນາະ ລົມກໍຢູ່ ຮັກຄັ້ງແລກມັນກໍຕ້ອງຮັກແບບ ຮັກເຕັມຮ້ອຍແຫຼະ ຮັກຈົນແບບ ຈົນຢາກໄດ້ຢາກເອົານີ້ແຫຼະເນາະ ແຕ່ວ່າມັນບໍ່ໄດ້ເອົານີ້ແຫຼະພີ່ນ້ອງ ມັນຍັງບໍ່ເຖິງຮອດຄູ່ຄອງເຮົາເນາະ ເຮັດຈັ່ງໃດມັນກໍບໍ່ໄດ້ກັນດອກພີ່ນ້ອງເອີຍ ຖ້າວ່າບໍ່ແມ່ນເນື້ອຄູ່ກັນພີ່ນ້ອງເອີຍ ຊິລົມກັນໃຫ້ຕາຍສ່ຳໃດກໍບໍ່ໄດ້ກັນດອກ ຖ້າວ່າມັນແມ່ນເນື້ອຄູ່ກັນ ລົມກັນໄປກັນໄປກໍມັນເຂົ້າໃຈກັນທຸກສິ່ງທຸກຢ່າງ ມັນກໍຄ່ອຍປັບເອົາໃຈກັນແລ້ວມັນກໍໄດ້ກັນພີ່ນ້ອງເອີຍ. ຖ້າຄົນບໍ່ຢາກໄດ້ກັນ ມັນຕ້ອງມີອຸປະສັກສັກຢ່າງ ເຮັດໃຫ້ເຮົາຕ້ອງຫ່າງກັນ ແຍກກັນໄປຫັ້ນໄປນີ້ ບາງທີກໍຜູ້ສາວກໍຄາວຽກ ໄປຫັ້ນໄປນີ້ ໄປເທາະໄປໄທບໍ ໄປທຳງານຢູ່ຫັ້ນຢູ່ນີ້ ຜູ້ບ່າວຖ້າ ຖ້າບໍ່ໄຫວແລ້ວກໍເລີກລາກັນໄປພີ່ນ້ອງເອີຍ. ກໍຄືກັນກັບເລື່ອງບ່າວພຸດນີ້ແຫຼະ ປະຫວັດບ່າວພຸດເລົ່າໃຫ້ພີ່ນ້ອງຟັງນີ້ແຫຼະ. ພໍດີຕອນເຊົ້າມື້ນັ້ນ ບ່າວພຸດກໍບໍ່ເວົ້າຫຼາຍຄວາມແລ້ວບາດນີ້ ບໍ່ບອກແລ້ວວ່າບ່າວພຸດຊິເມືອ ກຳລັງຊິເມືອເກັບເຄື່ອງເກັບຂອງແລ້ວ ເກັບເຄື່ອງເກັບຂອງແລ້ວ ບາດນີ້ໂທຫາມັນ ບາດນີ້ໂທຫາຜູ້ສາວນະ ຜູ້ສາວບ່າວພຸດ ໂທຫາແລ້ວກໍ ມື້ອື່ນຂ້ອຍຊິອັນນັ້ນເດ້ ຂ້ອຍຊິໄປແລ້ວເດ້ ບາດນີ້ນະ ໂທບອກເພິ່ນກໍ ເພິ່ນກໍວ່າ ບໍ່ໃຫ້ໄປ ເຮັດໃດກໍບໍ່ໃຫ້ໄປ ວ່າແນວໃດກໍບໍ່ໃຫ້ໄປ ເຮັດໃດກໍບໍ່ໃຫ້ໄປ ເຮັດໃດກໍບໍ່ໃຫ້ໄປ ບໍ່ຍອມໃຫ້ໄປ ບ່າວພຸດກໍໄດ້ ກໍເລີຍວ່າ ເພິ່ນກໍ ບ່າວພຸດເກັບເຄື່ອງເຂົ້າກະເປົາ ເພິ່ນກໍດຶງອອກ ເພິ່ນກໍທັງກອດທັງໄຫ້ທັງຮ້ອງ ບໍ່ໃຫ້ບ່າວພຸດໄປ. ບ່າວພຸດກໍເຮັດຈັ່ງໃດກໍໄປ ໄປ ໄປ ເຮັດໃດກໍບໍ່ຍອມ. ເພິ່ນເກັບອອກ ຂ້ອຍເກັບເຂົ້າ ເພິ່ນເກັບອອກ ຂ້ອຍເກັບເຂົ້າຢູ່ຫັ້ນແຫຼະ ບ່າວພຸດກໍໄດ້. ຟັງກ່ອນ ບັກພຸດເວົ້າຄວາມລາວ ເນາະ ພີ່ນ້ອງເນາະ. ໂອ້ ໂຫແມ່ ໂຫເມົາແມ່ ເນາະ ພີ່ນ້ອງເນາະ. ມາບາດນີ້ ບາຍໂນດັງກໍບາຍນ້ຳປື ມາບາດນີ້ ບ່າວພຸດກໍຕັດສິນໃຈໄປແລ້ວບາດນີ້ ບໍ່ຢູ່ແລ້ວບ່ອນເກົ່ານະ ໄປເຮັດວຽກຂົວທາງບ່ອນໃໝ່ໄປແລ້ວ. ຕັດສິນໃຈເຮັດຈັ່ງໃດກໍຕັດສິນໃຈບາດນີ້ ແຕ່ບໍ່ໄດ້ເລີກລາກັນເດ້ພີ່ນ້ອງ ຍັງຕິດຕໍ່ຫາກັນ ຍັງໂທຫາກັນຢູ່ທຳມະດາ. ແຕ່ບາດນັ້ນເຫິງເຂົ້າເຫິງເຂົ້າກໍຄ່ອຍຫ່າງເຫີນຫ່າງເຫີນໄປ ແລ້ວກໍ ຊິບໍ່ເວົ້າຫຼາຍເດີພີ່ນ້ອງເອີຍ ເອົາເວົ້າຊ່ຳນີ້ກ່ອນ ຍັງມີຕໍ່ໆໜ້າໄປອີກ ຍັງມີຄລິບຕໍ່ໆໄປອີກ ບ່າວພຸດຊິມາເລົ່າສູ່ຟັງ ຍັງບໍ່ສຸດຊ່ຳນີ້ນະພີ່ນ້ອງເນາະ. ມື້ນີ້ເອົາຊ່ຳນີ້ກ່ອນພີ່ນ້ອງ ພີ່ນ້ອງ ກາບສະບາຍດີ ມື້ໜ້າພົບກັນໃໝ່. ໂອ້.